ເອົາ ສະບາຍດີ ສະບາຍດີເດີພີ່ນ້ອງ ແມ່ພີ່ນ້ອງ ເບິດສູ່ຜູ້ສູ່ຄົນ. ມື້ນີ້ກະບ່າວນ້ອຍກະບໍ່ສະບາຍໃຈປານໃດພີ່ນ້ອງເອີຍ ກະໄດ້ຍິນໄດ້ເບິ່ງໃນຄລິບພໍ່ລູກແຝດນັ້ນແຫຼະ ເພິ່ນໄດ້ກ່າວອອກໄປນະ ແລ້ວກະມີ FC ຫຼາຍໆຄົນມາເມັ້ນໃຫ້ບ່າວນ້ອຍ ແລ້ວກະບ່າວຄຳໄພນັ້ນແຫຼະ ເລື່ອງຈະເອົາບ່າວເທີດໄປບຳບັດນັ້ນແຫຼະ. ກະໄດ້ຍິນແລ້ວກະບ່າວນ້ອຍກະບໍ່ຄັກປານໃດກັບສາວແຫຼ ກະເລີຍໄດ້ອອກ ຊິໄດ້ມາເວົ້າໃຫ້ພໍ່ແມ່ພີ່ນ້ອງ FC ໄດ້ເຂົ້າໃຈນະ ເລື່ອງລາວເປັນແບບໃດຫັ້ນນະພີ່ນ້ອງເອີຍ. ໂຕນີ້ຄືເລື່ອງຂອງເລື່ອງກະຄືມື້ຊືນມື້ໜຶ່ງນັ້ນຫັ້ນນະ ບ່າວນ້ອຍກະໄດ້ໂທຫາບ່າວເທີດ ໂທໂທລະສັບຫາລາວ ຫາບ່າວເທີດນັ້ນແຫຼະ ໂທຫາວ່າ ບ່າວເທີດວ່າ ວ່າງບໍ່? ບ່າວເທີດວ່າ ວ່າງ ບໍ່ໄດ້ເຮັດຫຍັງຫັ້ນນະ ມື້ຊືນນັ້ນ ບໍ່ມີວຽກເນາະ. ແມ່ນ ເພິ່ນບໍ່ມີວຽກ ກະເລີຍໃຫ້ເພິ່ນນະມາອົບເຕົາໃຫ້. ບ່າວນ້ອຍບອກເພິ່ນຜ່ານທາງໂທລະສັບໃຫ້ມາອົບເຕົາໃຫ້ ຄັນລາວບໍ່ມີວຽກ ບ່າວນ້ອຍຊິໄປຮັບເອົາລາວ. ມື້ໂທ ບ່າວນ້ອຍວ່າບໍ່ໄດ້ໄປຮັບ ເປັນມື້ອື່ນຫັ້ນນະ ຕອນແລງປະມານ 3 ໂມງ ໃຫ້ລາວໄປແກ່ໄມ້ນຳບ່າວນ້ອຍ ໄປຍົກໄມ້ຊ່ອຍຫັ້ນນະ ໄປຮັບລາວຢູ່ເຮືອນມື້ນະ. ບ່າວເທີດວ່າ ໂອເຄວ່າ ເປັນມື້ອື່ນເດີວ່າ ບ່າວເທີດວ່າ ກະເລີຍວາງສາຍກັນບາດນີ້ນະ ກະເລີຍບ່າວນ້ອຍກະໄປຖ່າຍບາດນີ້ ໄປຖ່າຍແມ່ຍ່າສາວໃບນັ້ນແຫຼະ ຕອນບ່າວນ້ອຍໄປແລ້ວກະ ບໍ່ໄດ້ຮູ້ວ່າບ່າວເທີດຊິມາອີກ. ແມ່ນ ບ່າວນ້ອຍບໍ່ຮູ້ວ່າບ່າວເທີດຊິມາເດ້ພີ່ນ້ອງເອີຍ. ບ່າວນ້ອຍກະໄປຖ່າຍ ບ່າວນ້ອຍ ຄວາມຄິດບ່າວນ້ອຍ ບ່າວນ້ອຍຊິໄປຖ່າຍແມ່ຍ່າສາວໃບໃຫ້ FC ແມ່ຍ່າສາວໃບນີ້ເບິ່ງ ເພາະວ່າ ການເປັນຢູ່ຂອງລາວ. ແມ່ນ ການເປັນຢູ່ຂອງລາວ ແບບບ່າວນ້ອຍໂທຖາມນາງອ້ອຍ ຜູ້ເປັນລູກ ກະເລີຍຮູ້ວ່າແມ່ຍ່າສາວໃບພະຍາຫັ້ນນະ ບ່າວນ້ອຍກະເລີຍຊິໄປອັບເດດໃຫ້ FC ເພິ່ນເບິ່ງເລື່ອງລາວແມ່ຍ່າສາວໃບ. ບ່າວນ້ອຍກະເລີຍໄປຖ່າຍມື້ນະ ໄປຖ່າຍແຫຼະ ປະມານ 1 ນາທີນີ້ ປະມານ 1 ນາທີ ຫຼື 2 ນາທີແຫຼະ ບ່າວນ້ອຍກະໄດ້ເຫັນບ່າວຄຳໄພ ແລ້ວກະພໍ່ລູກແຝດຂີ່ລົດຈັກມາແບບດ່ວນເລີຍນະ ມື້ນະ ກະບ່າວນ້ອຍກະແບບເລື່ອງພະຍົງພະຍາຫັ້ນແຫຼະ ແບບຖາມຂ່າວໆລາວ ບ່າວຄຳໄພກະວ່າ ບ່າວນ້ອຍ ບ່າວນ້ອຍວ່າ ດ່ວນເລີຍວ່າມື້ນີ້ ດ່ວນໆວ່າ. ເອົ້າ ບ່າວນ້ອຍກະຕົກໃຈວ່າ ຈັ່ງໃດບ່າວຄຳໄພວ່າ. ເອົ້າ ພໍ່ແຝດວ່າ ບ່າວເທີດຊິໄປບຳບັດອີ່ຫຍັງນີ້ແຫຼະ ບ່າວເທີດຍອມໄປບຳບັດ. ເອົ້າ ບ່າວນ້ອຍກະແຮງເຫັນດີນຳຫັ້ນນະພີ່ນ້ອງ. ບ່າວເທີດກະບໍ່ຄິດວ່າມັນຊິງ່າຍປານນີ້ຫັ້ນນະ ບ່າວເທີດຊິໄດ້ໄປບຳບັດ. ພໍດີພໍ່ນ້ອງແຝດກະຊວນແມ່ຍ່າສາວໃບໄປນັ່ງໃນຫຼັງບ້ານ ບ່າວນ້ອຍກະເລີຍໄປນັ່ງນຳມື້ນະ. ບ່າວນ້ອຍກະຟັງເພິ່ນເວົ້ານັ້ນແຫຼະ ພໍ່ນ້ອງແຝດກະວ່າ ຖາມແມ່ຍ່າສາວໃບວ່າ ແມ່ນະ ແມ່ລຽນເຫັນດີບໍ່ ເລື່ອງໜັງສອງໜັງສື ແມ່ເຫັນດີບໍ່ ທີ່ຈະເຊັນໃຫ້ບ່າວເທີດນີ້ແຫຼະ ໄປບຳບັດ. ແມ່ຍ່າສາວໃບກະວ່າເຫັນດີ. ບ່າວນ້ອຍກະໄດ້ຖ່າຍທຳເພິ່ນມື້ນະ ກະເຫັນດີນຳ ບ່າວນ້ອຍກະໄດ້ ຖ້າບ່າວເທີດຊິໄປອີ່ຫຼີຫັ້ນນະພີ່ນ້ອງ. ຫຼັງຈາກຖ່າຍຈົບປຶບ ຈົບແລ້ວນະ ບ່າວນ້ອຍກະມາເຮືອນມື້ນະ ມາເຮືອນກະ ກະໄປຖາມອັນພີ່ນ້ອງ ເຂົາວ່າສາວແຫຼຊິໄປຄຣິສຕ໌ມາດຢູ່ບ້ານດົງໄພວັນ. ບັດນີ້ຕອນສາວແຫຼຂີ່ກັບມາຄ່ຳແລ້ວ ເຫັນບ່າວເທີດຍ່າງອອກມາ ຄ່ຳປະມານ 5 ໂມງແລ້ວເນາະ ຊິຄ່ຳແລ້ວ. ເຫັນບ່າວເທີດຍ່າງອອກມາ ແບບວ່າລາວກະຢາກຮ້າຍນະ ລາວກະບໍ່ມີບ່ອນເພິ່ງຜູ້ໃດ ກະມີແຕ່ຢາກໃຫ້ລາວໄປ ບັດນີ້ໄປບຳບັດຫັ້ນນະພີ່ນ້ອງ. ລາວກະຢາກຮ້າຍ ລາວກະເວົ້າແບບວ່າບໍ່ມີບ່ອນໃດທີ່ລາວໄວ້ໃຈໄດ້ ບັດນີ້ນະ ລາວກະມາຂຸດເຕົາໃຫ້ສາວແຫຼເລີຍ. ບັດນີ້ກະລາວບໍ່ຢາກໄປ ລາວເວົ້າຫັ້ນ ລາວບໍ່ຢາກໄປ ລາວວ່າ ເພາະວ່າບ່າວເທີດວ່າມີຄົນເວົ້າສູ່ບ່າວເທີດຟັງຫັ້ນນະພີ່ນ້ອງ ເພິ່ນມານະ ເວົ້າວ່າ ເຂົ້າໄປແລ້ວເປັນບ້າ ເຂົ້າໄປແລ້ວເປັນບ້າ ບ່າວເທີດ ເຂົາອັນນັ້ນ ເຂົາໃຫ້ກິນຢາເປັນບ້າແນວນັ້ນອັນນີ້ ແລ້ວລາວໂລດຮ້າຍຫັ້ນນະ ແບບນີ້ຫະ. ພໍດີອັນປະສົບ ຂ້ອຍຖ່າຍຄລິບລາວເນາະ ຖ່າຍຄລິບລາວຫັ້ນນະພີ່ນ້ອງ. ບັດນີ້ລາວກະເວົ້າອອກມາແລ້ວພີ່ນ້ອງ ແບບຊົມລາວແລະລາວ ເພາະວ່າລາວເປັນຄົນທີ່ເສບຢາ ລາວເປັນຄົນທີ່ເສບຢາ. ບ່າວນ້ອຍກະບໍ່ໄດ້ຖືສາລາວດອກ ກະບ່າວນ້ອຍຮູ້ ບັດນີ້ແຫຼະ ຮູ້ຈັກຄວາມຄິດຂອງເພິ່ນຫັ້ນນະພີ່ນ້ອງ. ຖ່າຍໄປຖ່າຍໄປແລ້ວບັດນີ້ແຫຼະ ແລະລາວນະບໍ່ໄປເອງ ບໍ່ແມ່ນວ່າບ່າວນ້ອຍຊິເວົ້າວ່າ ບ່າວເທີດເຈົ້າບໍ່ຕ້ອງໄປເດີ ໃຜຢາກໃຫ້ເຈົ້າໄປແນວນັ້ນນີ້ ບໍ່ໄດ້ເວົ້າ. ບ່າວນ້ອຍບໍ່ໄດ້ເວົ້າພີ່ນ້ອງ. ບັດນີ້ຕອນຖ່າຍຄລິບ ຕອນ ກັບເຂົາ ບ່າວຄຳໄພກະເວົ້າແບບວ່າເນາະ ຫົວໝົກກັບລາວແບບນີ້ນະ. ແມ່ນ ບ່າວນ້ອຍກໍຜິດໂຕນີ້ຫະ ບ່າວນ້ອຍກໍຂໍໂທດ FC. ແມ່ນ ບ່າວນ້ອຍກໍຂໍໂທດ FC ເບິດສູ່ຄູ່ສູ່ຄົນເດີ. ແລ້ວກໍຂໍໂທດພໍ່ນ້ອງແພດທີ່ເຮັດໃຫ້ເຂົ້າໃຈຜິດ. ແມ່ນ ແລ້ວກໍຂໍໂທດພໍ່ລູກແພດທີ່ເຮັດເຂົ້າໃຈຜິດ ເພາະວ່າໃນມື້ນັ້ນເນາະ ບ່າວເທີດມາກໍແມ່ນ ຫົວໝົກບໍ່ພີ່ນ້ອງ ເພາະວ່າສາວແຫຼ້ກໍບໍ່ຮູ້ຫັ້ນນະວ່າໃຈລາວເປັນແບບໃດ ບ່າວເທີດ ເພາະວ່າ ແມ່ນໆ ເພາະວ່າລາວມາຢູ່ໃນເຮືອນສາວແຫຼ້ຫັ້ນນະ ແບບນີ້ຫັ້ນນະພີ່ນ້ອງ ເຮົາກໍຕ້ອງເວົ້າແບບອັນນັ້ນລາວແດ່ ແບບນີ້ຫັ້ນນະ. ອັນນັ້ນຈັກໜ້ອຍລາວຊິແບບວ່ານ້ອຍໃຈ ແບບວ່າລາວບໍ່ມີໃຜແບບນີ້ຫັ້ນນະ. ແມ່ນ ຫຼັງຈາກມື້ນັ້ນເຮົາກໍ ບ່າວນ້ອຍກໍ ເພາະວ່າລາວກໍໂວຍວາຍໄດ້ມື້ນັ້ນ ລາວເວົ້າວ່າ ຖ້າຜູ້ໃດເອົາລາວໄປ ບັດນີ້ລາວກໍຊິນຳຮອດເຮືອນ ບັດນີ້ນະພີ່ນ້ອງ. ລາວຮ້າຍ ພີ່ນ້ອງເອີຍ ມື້ນັ້ນລາວຮ້າຍໃຈລາວ ບ່າວເທີດນີ້. ບໍ່ແມ່ນວ່າອັນນ່າ ສາວແຫຼ້ກັບບ່າວນ້ອຍບໍ່ກ່ຽວກ່ອມ ລະຫວ່າງບໍ່ໄດ້ຢູ່ໃນໜ້າກ້ອງ ສາວແຫຼ້ກໍກ່ຽວກ່ອມກັບລາວ ລາວນ້ຳຕາຕົກຜຶກໆ ເວລາເວົ້າກັບລາວ ເວົ້າເລື່ອງສາວໃບຄືກັນ ລາວກໍຊິໄປ ແຕ່ວ່າໃຫ້ເວລາລາວຄິດແບບນີ້ຫັ້ນນະ ບໍ່ແມ່ນວ່າເວົ້າຊິໄປແລ້ວຮຸບລາວໄປແບບນີ້ຫັ້ນນະ. ແມ່ນ ພີ່ນ້ອງ ມັນບໍ່ຄືສາວໃບເດ້ເນາະ ສາວໃບນີ້ລາວກໍແບບປະສາດຫັ້ນນະ ແຕ່ວ່າເທີດລາວເພິ່ນເຮັດວຽກເຮັດງານ ລາວດຸ ລາວຮູ້ຈັກຄວາມເບິດຫັ້ນນະ. ແມ່ນ ເວົ້າແນວໃດລາວຮູ້ເບິດ. ລາວເປັນຄົນເສບ ແຕ່ວ່າລາວກໍຄິດວ່າລາວບໍ່ໄດ້ເປັນບ້າ ແຕ່ວ່າລາວກໍໜັກນະພີ່ນ້ອງ ແຕ່ວ່າເຮົາກໍໃຊ້ເວລາແບບວ່າ ຕ້ອງຄ່ອຍເວົ້າກັບລາວ ໄປກໍໄປ ແບບວ່າລາວຍອມຈຳນົນໄປເອງ ໄປແບບສະຫງ່າ ພາບແບບສະຫງ່ານະ ບໍ່ແມ່ນວ່າໄປແບບລາກແບບດຶງ ພີ່ນ້ອງ ກໍບໍ່ແມ່ນວ່າໄປແບບອັນນັ້ນນະ. ແມ່ນ ບໍ່ຢາກໃຫ້ແບບວ່າ ສົມມຸດລາວອອກມາເດ້ ລາວຄຽດລາວແຄ້ນຄົນທີ່ເອົາໄປເດ້ພີ່ນ້ອງ ລາວເວົ້າຢູ່ໃດ໋ ລາວຊິທຳລາຍພຸ້ນແຫຼະ. ລາວເວົ້າ ຊິທຳລາຍຮອດບ່າວນ້ອຍອີກ. ລາວເວົ້າວ່າຖ້າເກີດວ່າ ອັນນັ້ນ ບ່າວນ້ອຍ ອັນນ່າ ລາວອອກມານີ້ ລາວນຳມາຮອດເຮືອນພີ່ນ້ອງ ລາວເວົ້າຫາ ແຕ່ວ່າສາວແຫຼ້ ບ່າວນ້ອຍກໍຊິພະຍາຍາມເວົ້າກັບລາວໃຫ້ລາວໄປ ເດ້ ຊິພະຍາຍາມເກ້ຍກ່ອມ ເຮົາຕ້ອງເວົ້າແບບວ່າເວົ້າສອນລາວນະ ເພາະວ່າລາວມາຢູ່ໃນເຮືອນສາວແຫຼ້ນີ້ ມື້ນີ້ກໍ ອັນນັ້ນ ລາວບໍ່ໄດ້ເຮັດວຽກ ສາວແຫຼ້ກໍເຮັດຢູ່ເຮັດກິນ ເອົາໃຫ້ລາວກິນ ແລ້ວຢາກໃຫ້ລາວກິນແນວແຊບໆ ແບບຊີ້ນຈອກຊີ້ນຈຸ້ມ ບັດນີ້ລາວບໍ່ເຄີຍໄດ້ກິນ. ຕອນນີ້ ສາວແຫຼ້ກໍເຮັດເອົາໃຫ້ລາວກິນ ລາວຍັງຢູ່ໃນເຮືອນ ລາບຊອກລາບຊີ້ນ ຊອຍຈອກຊອຍຈຸ ສາວແຫຼ້ຫາເອົາໃຫ້ລາວກິນ ພີ່ນ້ອງເອີຍ ແບບວ່າ ແບບບໍ່ໃຫ້ລາວຄິດວ່າລາວບໍ່ມີໃຜ ເພາະວ່າລາວຂາດຄວາມອົບອຸ່ນ ເພາະວ່າຕັ້ງແຕ່ຕອນຍັງນ້ອຍໆແລ້ວ ພໍ່ແມ່ບໍ່ໄດ້ ພໍ່ແມ່ບໍ່ໄດ້ສັ່ງສອນ. ແມ່ນ ບໍ່ໄດ້ຄອຍແບບວ່າໃຫ້ຄວາມອົບອຸ່ນກັບລາວແບບນີ້ນະ ບ່າວເທີດນະ. ແມ່ນ ເພາະວ່າພໍ່ແມ່ກໍບໍ່ໄດ້ໃຫ້ຄວາມອົບອຸ່ນກັບລາວ ພີ່ນ້ອງເອີຍ ບ່າວເທີດກໍໄດ້. ລາວກໍເລີຍຄິດວ່າຊິພະຍາຍາມຜັກດັນເອົາລາວນະໄປຂ້າຫັ້ນນະພີ່ນ້ອງ ເອົາໄປຂ້າ ເອົາເຂົ້າໄປໃຫ້ເປັນບ້າແບບນີ້ນະ. ສາວແຫຼ້ກໍອົບຮົມລາວຢູ່ ສາວໃບຫັ້ນເດ້ ລາວເຂົ້າໄປລາວກໍຍັງໄຄບ່າວເທີດແບບນີ້ນະ. ສາວແຫຼ້ກໍວ່າໃຫ້ເຈົ້າລອງເຂົ້າໄປລອງເບິ່ງ ເພາະວ່າຄັນເຂົ້າໄປລອງ ເຂົ້າໄປເບິ່ງຫັ້ນນະພີ່ນ້ອງ ລາວກໍເປັນຄົນດຸບ່າວເທີດນະ ເພາະວ່າໃນຫັ້ນນະ ອັນນ່າ ຜູ້ໃດດຸໝັ່ນເນາະ ເຂົາເຈົ້າກໍມີວຽກໃຫ້ເຮັດ. ແມ່ນ ແບບນັ້ນນະ ເຂົາເຈົ້າມີວຽກໃຫ້ເຮັດໃນຫັ້ນ. ຄ່ອຍເວົ້າກັບລາວແບບ ຄືເຫັນຄລິບພໍ່ນ້ອງແພດແລ້ວ ສາວແຫຼ້ ແມ່ນ ກໍຮັກແພງພໍ່ນ້ອງແພດໄດ້ ແບບວ່ານັບຖືຜູ້ໜຶ່ງ ຄືແບບ ອັນຕອນທີ່ໄປເດີນເລື່ອງກັບສາວໃບ ສາວແຫຼ້ກໍເຫັນພໍ່ນ້ອງແພດ ບ່າວຄຳໄພ ໄປນຳກັນ. ແມ່ນ ແມ່ນ ກໍເຫັນແບບວ່າ ອັນນັ້ນ ສາວແຫຼ້ກໍໄດ້ສຳຜັດໄດ້ວ່າ ພໍ່ນ້ອງແພດ ລາວກໍຮັກສາວໃບຫັ້ນນະ ແບບກັນກັບສາວແຫຼ້ ສາວແຫຼ້ກໍບໍ່ໄດ້ຫວັງສິ່ງຫຍັງ ໂດຍທີ່ແບບວ່າໄປນຳກັນຫາ ສາວແຫຼ້ຫາປະລູກຍັງນ້ອຍໆສອງຄົນຢູ່ໃນເຮືອນ ສາວແຫຼ້ກໍໄປກັບບ່າວນ້ອຍ ຈົນເດິກຈົນດື່ນ ຈົນໄດ້ມາ 8 9 ໂມງ ພີ່ນ້ອງເອີຍ ລູກບໍ່ໄດ້ກິນເຂົ້າແລງມື້ນັ້ນນະ ພີ່ນ້ອງ. ນ້ຳມັນກະ ອັນທາງຜູ້ໃຫຍ່ເພິ່ນເຕີມໃຫ້ ກະເພິ່ນກໍຢາກເຕີມໃຫ້ຫຼາຍ ແຕ່ສາວແຫຼ້ບອກວ່າ ອັນພໍ່ນ້ອງແພດບໍ່ຕ້ອງເອົາຫຼາຍ ເພາະວ່າເຈົ້າຍັງຊິໄດ້ໃຊ້ຈ່າຍເລື່ອງສາວໃບ ອັນນັ້ນອັນນີ້ ສາວແຫຼ້ເວົ້າ ອັນນີ້ຄືແບບວ່າ ສາວແຫຼ້ບໍ່ໄດ້ຕ້ອງການຫຍັງ ແບບຫວັງດີກັບສາວໃບອີ່ຫຼີແບບນີ້ນະ ໄປມັນຊິເບິດນ້ຳມັນຫຼາຍກໍຢ່າ ໃຫ້ເຕີມແຄ່ 700,000 ເພາະວ່າລົດສາວແຫຼ້ເປັນລົດຈັກໃຫຍ່ ເພາະວ່າສາວແຫຼ້ແກ່ໄມ້ເດ້ພີ່ນ້ອງ. ແມ່ນ ແລ້ວມັນລະເປືອງແດ່ນ້ຳມັນຫະ ບັດນີ້ແຫຼະ ອັນນ່າ ປົກກະຕິກໍເປັນລ້ານພຸ້ນ ແຕ່ວ່າສາວແຫຼ້ຈົກເງິນຕົວເອງອອກແບບນີ້ຫັ້ນນະ ແລະ 700,000 ອັນນ່າຫາເງິນ ອັນນ່າ ເງິນແມ່ລິນ ອັນນ່າຫາ ເງິນແມ່ລິນ. ໂດຍ ພໍ່ນ້ອງແພດເພິ່ນກໍຢາກຈົກເອົາໃຫ້ສາວແຫຼ້ ແຕ່ວ່າສາວແຫຼ້ເວົ້າວ່າ ເອົາໄວ້ໃຊ້ຈ່າຍເລື່ອງຂອງ ອັນນ່າ ນ້ອງໃບ ເພາະວ່າສາວແຫຼ້ກໍ ອັນຊ່ອຍລາວບໍ່ໄດ້ຫັ້ນນະ ອັນໄດ້ແຕ່ແບບວ່າພາໄປແບບນີ້ ອັນນີ້ກໍສາວແຫຼ້ກໍຊ່ອຍ ມາຮອດເຮືອນກໍຈົນເດິກຈົນດື່ນແຫຼະພີ່ນ້ອງເອີຍ ລູກກໍແບບໂທນຳ ແມ່ຢາກກິນເຂົ້າ ນັ້ນໆນີ້ ເປັນຫຍັງສາວແຫຼ້ຈັ່ງໄປ ໜຶ່ງ ສາວແຫຼ້ຄິດເຫັນອີ່ຕົນສາວໃບ ຢາກໃຫ້ສາວໃບໄປບຳບັດ ສອງ ຄິດເຫັນພໍ່ນ້ອງແພດກໍບໍ່ມີໃຜ ລາວກໍໂທມາຫາບ່າວນ້ອຍກັບສາວແຫຼ້ ເອື້ອຍໄປນຳກັນແບບນັ້ນແບບນີ້ຫັ້ນນະ ອື້ອຍແຫຼະກໍເຄົາລົບລາວຜູ້ໜຶ່ງຫັ້ນນະ ແບບນີ້ນະ. ແຕ່ວ່າພໍເອື້ອຍແຫຼະເຫັນລາວໄປລົງຄລິບແບບວ່າ ສາເຫດທີ່ບ່າວເທີບໍ່ໄປບຳບັດຍ້ອນສອງຄົນນີ້ ແບບນີ້ນະ. ແລ້ວ ແມ່ນ ໂດຍທີ່ແບບວ່າລາວບໍ່ໄດ້ເຄີຍໂທມາວ່າ ອ້າຍນ້ອຍ ເປັນແນວໃດ ອ້າຍເທີດຄືປ່ຽນໃຈແນວນັ້ນແນວນີ້ ແບບບໍ່ໄດ້ຟັງເຫດຜົນແບບນີ້ນະ. ນ້ອງກໍແບບພາໄປຕັດສິນແບບນີ້ນະ ພາໄປຕັດສິນ ລາວບໍ່ໄດ້ຟັງເຫດຜົນ ໂດຍ ບ່າວນ້ອຍນະ ພີ່ນ້ອງເອີຍ. ບັດນີ້ແຫຼະ ບັດນີ້ແຫຼະບໍ່ໄດ້ຟັງເຫດຜົນ ເພາະວ່າເມື່ອກ່ອນເອົານ້ອງໃບໄປ ລາວກໍຊິໂທມາຖາມແນວນັ້ນແນວນີ້. ແມ່ນ ແຕ່ວ່າລອບນີ້ນະ ສາວແຫຼະກັບບ່າວນ້ອຍບໍ່ຮູ້ອີ່ຫຼີ ບໍ່ຮູ້ເລື່ອງ ວ່າລາວຫາຊິເອົາບ່າວເທີດນັ້ນໄປບຳບັດ. ສາວແຫຼະກໍບໍ່ໄດ້ເບິ່ງຄລິບ ໄດ້ຍິນແຕ່ນ້ອຍເວົ້າສູ່ຟັງຫັ້ນນະ. ແມ່ນ ບ່າວນ້ອຍກໍເບິ່ງຢູ່ໃນຄລິບ ເພາະວ່າ ອັນນັ້ນແຫຼະ ບໍ່ຮູ້ຫັ້ນນະ ວ່າຊິເອົາໄປອີ່ຫຼີຫຼືວ່າແນວໃດຫັ້ນນະ ເພາະວ່າທີ່ຜ່ານມາຊິເອົາໄປ ເອົາໄປກໍຍັງ ປະສານຫາກັນເນາະ. ແມ່ນໆ ປະສານຫາກັນ ແລະກໍບໍ່ໄດ້ຮູ້ເລື່ອງລາວວ່າພໍ່ນ້ອງແພດຫາຊິເອົາບ່າວເທີດໄປບຳບັດ ພໍ່ນ້ອງແພດກໍບໍ່ໄດ້ໂທຫາແບບອັນນັ້ນ ເອື້ອຍແຫຼະອ້າຍນ້ອຍ ແບບນີ້ແນວນີ້ ແບບຄຸຍກັນວ່າຊິເຮັດຈັ່ງໃດນະ ພີ່ນ້ອງ. ບ່າວເທີດນະ ຄືສາວໃບນີ້ ພໍ່ນ້ອງແພດຊິໂທຫາບ່າວນ້ອຍວ່າ ເອີ ບ່າວນ້ອຍ ສາວແຫຼະ ເຮົາຊິເຮັດແນວໃດໃນເມື່ອສາວໃບເປັນແບບນີ້ນະ ຊິເຮັດຈັ່ງໃດ ຊິເອົາລາວໄປບຳບັດ. ແມ່ນ ແລະບ່າວນ້ອຍກໍເລີຍອອກຄວາມຄິດນຳກັນກັບສາວແຫຼະ ແລ້ວກໍພໍ່ນ້ອງແພດ ເອີ ບ່າວນ້ອຍນີ້ຊິພາລາວໄປບຸນ ຊິພາລາວໄປກິນເຂົ້າ ໄປຕະຫຼາດ ສາວໃບໃດ ແລະໃຫ້ພໍ່ນ້ອງແພດນະໄປຖ້າຢູ່ສູນບຳບັດເດີ ໄດ້ລົມພົວພັນກັນຫັ້ນນະ ພີ່ນ້ອງ. ແມ່ນ ແຕ່ວ່າອັນນີ້ບໍ່ໄດ້ພົວພັນກັນ ແຕ່ອັນນີ້ບໍ່ໄດ້ພົວພັນ ບ່າວນ້ອຍບໍ່ຮູ້ເລື່ອງລາວອີ່ຫຍັງ. ຜິດ ໂຕນີ້ຫາຜິດ ຜິດຫຼາຍ ເພາະວ່າບໍ່ໄດ້ພົວພັນກັນ ເພາະວ່າສາວແຫຼະບໍ່ໄດ້ຢູ່ໃນທີມງານເພິ່ນໃດ ພີ່ນ້ອງ. ສາວແຫຼະກະແບບຖ່າຍຢູທູບແບບຫຼິ້ນໆໄປຊື່ໆ ແບບນີ້ຫັ້ນນະ. ບ່າວນ້ອຍກໍບໍ່ແມ່ນທີມງານເນາະ ເຮົາກໍຖ່າຍຢູທູບເຫຼັ້ນ ໆ. ແມ່ນ ທີ່ແບບວ່າສາວແຫຼະເວົ້າ ທີ່ແບບວ່າໄປນຳກັນເມື່ອກ່ອນ ກໍແບບວ່າຕິດຕໍ່ຫາກັນແບບນີ້ຫັ້ນນະ. ບັດນີ້ແຫຼະ ແມ່ນ ສາວແຫຼະກໍສາວແຫຼະຊິຮູ້ວ່ານ້ອງຮ້າຍ ມື້ວານນີ້ນ້ອງມາຖ່າຍບ່າວເທີດ ນ້ອງກໍແບບບໍ່ປາກບໍ່ເວົ້າແບບນີ້ຫັ້ນນະ ແບບຮູ້ວ່າຮ້າຍ ແບບຄວາມໝາຍຂອງພໍ່ນ້ອງແພດຄືແບບວ່າ ອ້າຍນ້ອຍນີ້ເປັນຄົນຍຸແຍ່ຫັ້ນນະ ພີ່ນ້ອງ ເປັນຄົນຍຸແຍ່ໃຫ້ບ່າວເທີດ ບ່າວເທີດບໍ່ຕ້ອງໄປແນວນັ້ນແນວນີ້ ແບບນີ້ຫັ້ນນະ. ເຮີ້ຍ ລາງເທື່ອກັນແບບບໍ່ເຂົ້າໃຈກັນ. ແມ່ນ ບໍ່ເຂົ້າໃຈກັນ ຄືອັນນີ້ພີ່ນ້ອງ ຄືໃນເລື່ອງອັນເນາະ ບາງຄົນເຫັນໃນຄລິບພໍ່ນ້ອງແພດ ບ່າວນ້ອຍໄດ້ເວົ້າກັບບ່າວຄຳໄພ ຄືຈັ່ງຊີ້ເນາະ ບ່າວນ້ອຍຊິອະທິບາຍນະ ໃນເມື່ອບ່າວເທີດນິໄສລາວເປັນແບບນີ້ນະ ບ່າວນ້ອຍນີ້ກໍເວົ້າງ່າຍໆ ກໍບ່າວນ້ອຍກໍຕ້ອງໄປຕາມນ້ຳລາວກ່ອນ ໃນເມື່ອອາລົມລາວເປັນແບບນັ້ນ ບ່າວນ້ອຍຄືໄປຕາມນ້ຳລາວກ່ອນຫັ້ນນະ ລາວຫົວ ແມ່ນ ລາວຫົວ ບ່າວນ້ອຍກໍຊິຫົວນຳລາວ ລາວອາລົມຮ້າຍ ບ່າວນ້ອຍກໍຊິໄປນຳລາວກ່ອນ ບ່າວນ້ອຍຊິບໍ່ຂັດ ເທັກນິກບ່າວນ້ອຍຊິເປັນຄົນແບບນີ້ ບ່າວຄຳໄພຫົວ ກໍບ່າວນ້ອຍກໍຊິຫົວແບບໃຫ້ບ່າວເທີດ ເວົ້າງ່າຍວ່າໄປນຳລາວສາກ່ອນຫັ້ນນະພີ່ນ້ອງ ແບບນີ້ ບາງຄົນກໍ ອ້າວ ບ່າວນ້ອຍຄືເວົ້າແບບນີ້ຫັ້ນນະ ບາງຄົນກໍມາເຫັນໃນພໍ່ນ້ອງແພດ ບ່າວນ້ອຍເຈີດ່າຫຼາຍເດ້ພີ່ນ້ອງເອີຍ ເຈີດ່າຫຼາຍ ແຕ່ກະບ່າວນ້ອຍກະ ໂດຍບໍ່ເປັນຫຍັງ ກໍບໍ່ເປັນຫຍັງຫັ້ນນະພີ່ນ້ອງ ແບບວ່າ ແມ່ນ ແບບວ່າ ຖ້າເປັນຄົນທີ່ຖືກດ່າກໍບໍ່ໄດ້ຮ້າຍດອກ ແມ່ນ ບ່າວນ້ອຍບໍ່ຮ້າຍ ດ່າໂລດ ເພາະວ່າມັນເປັນຄວາມສະບາຍໃຈຂອງ FC ຫັ້ນນະ. ເຮົາກະເປັນ ເວົ້າງ່າຍ ເຮົາກະເຮັດຕັ້ງແຕ່ເລີ່ມຕົ້ນນະ ເວົ້າຄືຊ່ອງບ່າວນ້ອຍນີ້ກະຜ່ານມາຈາກບ່າວເທີດສາວໃບໄດ໋ເນາະ ແລະກະທາງ ແມ່ນ ແຮງບັນດານໃຈຄືບ່າວນ້ອຍນີ້ ຄືພໍ່ນ້ອງແພດ ບ່າວໂອລິ ບ່າວບອດ ບ່າວຄຳໄພ ທີ່ເຫັນເພິ່ນມາຖ່າຍໃນເຮືອນບ່າວນ້ອຍມື້ນັ້ນນະ ບ່າວນ້ອຍກະເກີດມີຄວາມຮັກຕໍ່ບ່າວເທີດສາວໃບ ສາວແຫຼ້ຈັ່ງເອົາສິ້ນເອົາເສື້ອເອົາຫຍັງໃຫ້ ບ່າວນ້ອຍກໍເຫັນເຂົາ ບ່າວບອດ ບ່າວໂອລິຫັ້ນແຫຼະ ບ່າວນ້ອຍກໍມີແຮງບັນດານໃຈເກີດຂຶ້ນ ພີ່ນ້ອງເອີຍ ໂຕນີ້ ບໍ່ແມ່ນວ່າແບບວ່າຊິໄປຫັກຫຼັງຊັງບ່ຽງ ບໍ່ແມ່ນວ່າບ່າວນ້ອຍຊິຫັກຫຼັງຊັງບ່ຽງ ແມ່ນ ແບບ ຄືແບບເວລານ້ອງໆມາກໍ ແມ່ນ ເອື້ອຍແຫຼະແບບບໍ່ເຄີຍລັງກຽດ ແບບໄປໂລດ ໄປຊື້ນ້ຳຊື້ໃນມາສູ່ນ້ອງກິນຫັ້ນນະ ອັນນັ້ນມັນແບບວ່າ ແບບຄວາມຮັກຫັ້ນນະ ພີ່ນ້ອງເອີຍ ແບບວ່າໃຫ້ກຽດເຂົາເຈົ້າ ເຂົາເຈົ້າແບບວ່າອາຍຸນ້ອຍຢູ່ ແຕ່ວ່າແບບຄຳເວົ້າຄຳຈາຂອງເຂົາເຈົ້າກໍແບບວ່າເປັນຜູ້ໃຫຍ່ຫັ້ນນະ ພີ່ນ້ອງ. ສາວແຫຼ້ນີ້ແບບວ່າແມ່ນຢູ່ຜູ້ໃຫຍ່ ແຕ່ວ່າອັນນັ້ນຄຳເວົ້າຄຳຈາອາດຊິບໍ່ຖືກຫູຜູ້ໃດ ເພາະວ່າ ບ່າວນ້ອຍກໍອາດຊິເປັນແບບວ່າເຮັດຊ່ອງໃໝ່ ກໍບາງທີກໍເວົ້າບໍ່ຖືກກໍມີຫັ້ນນະ ພີ່ນ້ອງ. ແມ່ນ ໂຕນີ້ ນ້ອຍລາວກໍຊິເວົ້າ ປະສົບການອາດຊິບໍ່ເກັ່ງຄືໝູ່ ເພາະວ່າເຮົາກໍຫາກໍເຮັດ 2-3 ເດືອນຈັ່ງຊີ້ ລາວກໍຜິດພາດໂຕແບບວ່າເວົ້ານຳບ່າວເທີດ ເວົ້ານຳບ່າວເທີດ ບ່າວນ້ອຍກໍບໍ່ໄດ້ມີເຈດຕະນາວ່າຊິບໍ່ຢາກຊ່ອຍບ່າວເທີດ ຫຼືວ່າແບບວ່າປົກປິດບ່າວເທີດນະ ອັນແບບວ່າຕາມບ່າວເທີດໄປ ບ່າວນ້ອຍບໍ່ໄດ້ມີຄວາມຄິດແບບນັ້ນ. ຄືພໍ່ນ້ອງແພດ ບ່າວໂອລິ ບ່າວບອດນີ້ ບ່າວນ້ອຍຊິຍົກສະເໝີວ່າ ອັນບ່າວເທີດສາວໃບນີ້ໄດ້ທຸກສິ່ງທຸກຢ່າງ ເຮືອນຊານຫັ້ນນະ ໄດ້ຈາກພໍ່ລູກແຝດໄດ໋ພີ່ນ້ອງເອີຍ. ບ່າວນ້ອຍແຄ່ ບ່າວໂອລິ ແມ່ນ ບ່າວຄຳໄພ ແລ້ວກະອັນບ່າວອັນນ່າໂອລິ ເພາະວ່າເຂົາເຈົ້າ ແມ່ນໆ ນຳຫາໄດ້ ຕອນແລກກະເຫັນເຖິງຄວາມຮັກຂອງເຂົາເຈົ້າຫັ້ນນະ. ພໍ່ເທີດສາວໃບນີ້ ຖືວ່າມີບຸນຄຸນຫຼາຍກັບພໍ່ລູກແຝດຫັ້ນນະພີ່ນ້ອງ. ຄືບ່າວນ້ອຍແຄ່ມາເຕີມເຕັມເລັກໆນ້ອຍໆໃຫ້ສາວໃບ ໂດຍ ອັນນັ້ນຂຶ້ນພີ່ນ້ອງເອີຍ. ບ່າວນ້ອຍແຄ່ມີສ່ວນໜ້ອຍໜຶ່ງ ບ່າວນ້ອຍຫາ ແບບວ່າມີຄວາມຮັກແພງ ແມ່ນ ມີຄວາມຮັກແພງ ແຕ່ວ່າໜັກໆນີ້ ໄດ້ເຮືອນໄດ້ຊານທຸກຢ່າງນີ້ຄືພໍ່ນ້ອງແຝດ ທີມງານພໍ່ນ້ອງແຝດທຸກຄົນ. ບ່າວນ້ອຍບໍ່ໄດ້ມີສ່ວນໃນຈຸດນັ້ນ ບ່າວນ້ອຍແຄ່ມາເຕີມຢາເລັກໆນ້ອຍໆເນາະ ໃຫ້ສາວໃບ ບ່າວເທີດ ເຕີມຄວາມຮັກໃຫ້ເຂົາຊື່ໆພີ່ນ້ອງ. ຄືອັນເລື່ອງອັນບ່າວເທີດມື້ວານ ບ່າວນ້ອຍກໍຕາມນ້ຳລາວໄປພີ່ນ້ອງເອີຍ. ຄັນວ່າພີ່ນ້ອງອັນຄິດກັບບ່າວນ້ອຍກໍຂໍໂທດຂໍອະໄພພີ່ນ້ອງເດີ ເພາະວ່າບ່າວນ້ອຍກໍຈຳເປັນຕ້ອງໄດ້ຕາມລາວໄປອີ່ຫຼີ. ຄືອັນເລື່ອງພໍ່ນ້ອງແຝດກັບບ່າວເທີດນີ້ ບ່າວນ້ອຍບໍ່ຮູ້ອີ່ຫຼີເລື່ອງອັນນີ້. ບາງທີພໍ່ນ້ອງແຝດເນາະ ລາວມີຄວາມຕັ້ງໃຈສູງໂຕນີ້ນະພີ່ນ້ອງ ແບບອັນຊິເອົາບ່າວເທີດລາວໄປບຳບັດ ລາວກໍຮັກ ແມ່ນ ລາວຮັກ ບ່າວນ້ອຍກໍເຂົ້າໃຈພໍ່ນ້ອງແຝດໂຕນີ້ນະ. ບ່າວນ້ອຍບໍ່ໄດ້ຮ້າຍພໍ່ນ້ອງແຝດເດ້ພີ່ນ້ອງ ບໍ່ໄດ້ຮ້າຍ. ເພິ່ນກໍເຂົ້າໃຈຜິດເຮົາ ເພາະວ່າພໍອັນພໍ່ບ່າວເທີດມາປຸບ ບັດນີ້ບ່າວເທີດກໍປ່ຽນປັບ ບັດນີ້ ເພາະວ່າບ່າວນ້ອຍຖ່າຍເດ້ ບາດນີ້ແນ່ນອນ ໃນຫັ້ນພໍ່ນ້ອງແຝດຕ້ອງແນມບ່າວນ້ອຍຢູ່ແລ້ວ ເພາະວ່າ ແລ້ວກໍ FC ພໍ່ນ້ອງແຝດກໍແບບວ່າເວົ້າໃສ່ບ່າວນ້ອຍແບບຫຼາຍແບບນີ້ນະພີ່ນ້ອງເອີຍ. ແຕ່ວ່າ ອັນແລກກໍຊິບໍ່ເວົ້າ ແມ່ນ ກໍຢ່າເພິ່ນ ກໍຢ່າ ແຕ່ວ່າບ່າວນ້ອຍຊິບໍ່ຄຽດ ບ່າວນ້ອຍເປັນຄົນມີເຫດຜົນ. ຄືພໍ່ນ້ອງແຝດນີ້ກໍເປັນຄົນມີເຫດຜົນໃດ໋ພີ່ນ້ອງ ບ່າວນ້ອຍຍອມຮັບພໍ່ນ້ອງແຝດ ເປັນຜູ້ໃຫຍ່ ເປັນຜູ້ໃຫຍ່. ບ່າວໂອລິນີ້ ບ່າວນ້ອຍຊິນັບຖືເຂົາໃດ໋ ບ່າວນ້ອຍຮັກແພງເຂົາ ບ່າວນ້ອຍຊິບໍ່ເຮັດໃຫ້ມີຄວາມແຕກແຍກກັນເດັດຂາດ. ບ່າວນ້ອຍກໍເບິ່ງເຂົາເຮັດຢູທູບ ບ່າວນ້ອຍກໍເຫັນ ເວົ້າງ່າຍໆກໍເປັນໄອດອລ ເປັນແຮງບັນດານໃຈບ່າວນ້ອຍ ພໍ່ນ້ອງແຝດ ເພາະວ່າລາວມີຄວາມຕັ້ງໃຈສູງຫັ້ນນະ ກໍບໍ່ຕິລາວໂຕນີ້ ເພື່ອຊິໃຫ້ ເພາະວ່າບ່າວເທີດຮັບປາກແລ້ວເນາະ ຮັບປາກວ່າຊິໄປ ຊິໄປຫັ້ນນະ. ບາດນີ້ໃນເມື່ອລາວມີຄວາມຕັ້ງໃຈສູງ ລາວກໍຊິພາບ່າວເທີດມາບ້ານ ມາອັນຟັງຈາກປາກແມ່ບ່າວເທີດ ແມ່ບ່າວເທີດກໍວ່າເຫັນດີນຳ. ໂຕນີ້ແຫຼະ ພໍ່ນ້ອງແຝດມີຄວາມແບບ ບາດນີ້ບ່າວເທີດມາຫາບ່າວນ້ອຍ ຊ່ອຍເຫຼືອບ່າວເທີດ ແມ່ນ ບ່າວນ້ອຍກໍດີໃຈ ພໍ່ນ້ອງແຝດເຮັດໄດ້. ແຕ່ວ່າກົງກັນຂ້າມ ບ່າວເທີດມາຫາບ່າວນ້ອຍ ລາວປ່ຽນປຶບ ບາດນີ້ນະ ເພາະວ່າ ເຂົ້າໃຈຜິດ ແມ່ນ ເພາະວ່າບ່າວເທີດນີ້ເປັນຄົນເອົາຫຍັງບໍ່ແນ່ນອນ ບ່າວຄົນຕິດຢານະພີ່ນ້ອງ. ບ່າວເທີດເວົ້າກັບຂ້ອຍແລ້ວ ຄືມາປີ້ນລາວ ແລ້ວເສຍຄວາມຮູ້ສຶກ. ອັນນີ້ກໍບ່າວນ້ອຍກໍບໍ່ໄດ້ໂທດເພິ່ນ ບໍ່ໄດ້ໂທດພໍ່ນ້ອງແຝດດອກ ບ່າວນ້ອຍກໍຮັກແພງເພິ່ນ. ອັນນີ້ບໍ່ໄດ້ເວົ້າໃຫ້ຜິດກັນພີ່ນ້ອງເອີຍ ບ່າວນ້ອຍກໍເຂົ້າໃຈຮັກແພງເພິ່ນໄດ໋. ເຖິງເພິ່ນຊິຮ້າຍເຮົາກໍຢ່າ ເພາະວ່າເຮົາບໍ່ໄດ້ຮ້າຍເພິ່ນເນາະ ພໍ່ນ້ອງແຝດ ເຮົາກໍເຄົາລົບແບບນ້ອງຄືເກົ່າ ແມ່ນນະພີ່ນ້ອງ. ແມ່ນ ຮັກແພງ ມີແຕ່ເອົາຈັ່ງຊີ້ພີ່ນ້ອງ ໃນເມື່ອບ່າວເທີດເປັນຈັ່ງຊີ້ແລ້ວຫັ້ນນະ ບ່າວນ້ອຍ ພໍ່ນ້ອງແຝດ ບ່າວຄຳໄພ ບ່າວຄຳໄພກໍບໍ່ໂທດ ບໍ່ເວົ້າໂທດໃສ່ຮ້າຍເພິ່ນດອກເນາະ ວິທີອາໂລລາວ. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ເວົ້າຫຼາຍ ພີ່ນ້ອງເອີຍ ກໍຊິປະມານນີ້ແຫຼະ ບ່າວນ້ອຍກັບສາວແຫຼ້ອອກມາເວົ້າ ກໍເວົ້າບໍ່ເປັນພີ່ນ້ອງເອີຍ ເພາະວ່າ ແມ່ນ ກໍເວົ້າບໍ່ເປັນ ເພາະວ່າບໍ່ໄດ້ແມ່ນແບບວ່າມືອາຊີບ ແບບວ່າສາຍຢູທູບແບບນີ້ນະ ເພາະວ່າສາວແຫຼ້ກັບບ່າວນ້ອຍກໍແບບວ່າໄປແບບໄປຖ່າຍ ແບບວ່າມີເລັກໆນ້ອຍໆ ແລ້ວກໍໄປຖ່າຍ ບໍ່ແມ່ນແບບວ່າໄປຖ່າຍຊື່ໆຫັ້ນນະພີ່ນ້ອງ ບໍ່ແມ່ນແບບອັນນັ້ນດອກ ແບບສະໝັກໃຈຕົວເອງແບບນີ້ນະ ມັກໃຈໂດຍຕົວເອງພີ່ນ້ອງ ເຮັດທຸກຢ່າງຫັ້ນນະ. ຄືບ່າວນ້ອຍເຮັດວຽກແລ້ວ ຍາມມື້ແລງນີ້ບ່າວນ້ອຍກໍໄປ ແມ່ນ ຄືໄປຖ່າຍບ່າວເທີດນີ້ ທິດລະເທື່ອຈັ່ງໄດ້ໄປ ກໍບໍ່ແມ່ນວ່າຊິມີເວລາໄປຄູ່ມື້ ບ່າວນ້ອຍກໍເຮັດລູກຕິ່ງ. ຄືໃນຄອມເມັນນະເວົ້າວ່າ ອັນບ່າວນ້ອຍຫັ້ນ ແບບວ່າປະມານວ່າ ຫວັງຜົນປະໂຫຍດ ຫວັງຜົນປະໂຫຍດ ຢາກໃຫ້ບ່າວເທີດນະມາເຮັດເຕົາ. ແມ່ນ ເຕົານະພີ່ນ້ອງເອີຍ ທິດໜຶ່ງຫາໄດ້ 2-3 ແສນ ບ່າວນ້ອຍຫາເງິນມື້ໜຶ່ງຫັ້ນ ມັນກາຍ 2-3 ແສນອີກ ບ່າວນ້ອຍ ສາວແຫຼ້ເຮັດຫຼິ້ນຊື່ໆ ແມ່ນນະ ເພາະວ່າມີ FC ນະຂຽນມາ ແມ່ນ ອັນບ່າວນ້ອຍເອີຍ ເອົາບ່າວເທີດໄປເຮັດອັນຖ່ານແດ່ ແນວນັ້ນແນວນີ້ ສາວແຫຼ້ກໍອັນດຶງລາວມາ ຢາກໃຫ້ລາວໄດ້ເງິນ ສາວແຫຼ້ກໍ ເງິນສາວແຫຼ້ກໍໃຫ້ ສາວແຫຼ້ກໍຍັງອັນຊິເຂົ້າໃຫ້ລາວອີກພີ່ນ້ອງ. ຄືອັນໃນຄລິບມື້ວານນີ້ນະ ຫຼັງຈາກອັນບ່າວເທີດເຮັດເຕົາແລ້ວນະພີ່ນ້ອງ ບ່າວເທີດກໍໄດ້ໄປອັນເອົາໄມ້ກັບບ່າວນ້ອຍ ມື້ວານນີ້ ບ່າວນ້ອຍກໍບອກສອນລາວແຫຼະໃນເຮືອນຫັ້ນນະ ບ່າວນ້ອຍເອົາຄລິບລົງແລ້ວ ບ່າວນ້ອຍໄປຖ່າຍມື້ວານນີ້ ເອົາຄລິບບ່າວເທີດນີ້ແຫຼະລົງ ບ່າວນ້ອຍກໍບອກສອນເພິ່ນໄດ໋ ບ່າວນ້ອຍກໍບອກສອນເພິ່ນ ອົບຮົມເພິ່ນ ໃຫ້ໄປບຳບັດຫັ້ນແຫຼະ. ມື້ວານນີ້ເພິ່ນກະບໍ່ຍອມໄປ ເພິ່ນວ່າ ລາວຊິເລືອກເອງ ລາວວ່ານະ. ບ່າວນ້ອຍກະເກ້ຍກ່ອມເພິ່ນໄດ໋ພີ່ນ້ອງເອີຍ. ຄືແບບ ໂດຍ ແມ່ນແຫຼະ ແມ່ນ ເກື້ອກ່ອມ ຄືຫວ່າງແລງນີ້ບ່າວນ້ອຍກໍໂທຫາອັນທາງອີ່ຫຍັງເກາະ ທາງອ້າຍສຸບັນທີ່ເພິ່ນເປັນອັນ ເປັນຫຍັງເກາະ ທາງອັນສູນບຳບັດ ແມ່ນ ທາງສູນບຳບັດ ວ່າອັນແບບວ່າເປັນຫ່ວງລາວ ເພາະວ່າອັນເວລາໂທໄປກໍເອົາໃຫ້ບ່າວເທີດຟັງນຳຫັ້ນນະ ວ່າ ແມ່ນໆ ວ່າແບບໃດແບບນີ້ນະ ອັນນ້ານ້ອຍກໍຖາມລາວວ່າ ແບບໄປນີ້ນະ ແບບວ່າລາວບໍ່ໄດ້ສ້າງຄວາມເດືອດຮ້ອນເອົາໃຫ້ຜູ້ໃດ ແຕ່ວ່າໄປນີ້ຄືລາວຢາກເລີກຢາ ສົມມຸດແບບນີ້ຫັ້ນນະ ແລ້ວເພິ່ນຊິສີດຢາໃຫ້ບໍ່ ແບບນີ້ຫັ້ນນະ ເພິ່ນວ່າບໍ່ ແບບ ແມ່ນ ແບບໃຫ້ກິນຢາທຳມະດາ ແລ້ວກະ ແມ່ນໆ ຢູ່ໃນຫ້ອງແບບປະມານທິດໜຶ່ງ ແລ້ວກະມາຢູ່ບ່ອນເດີ່ນ ແບບ ແມ່ນໆ ເຮັດວຽກເຮັດງານ ແບບນີ້ເພິ່ນເວົ້າ ໂດຍ ນີ້ແຫຼະບ່າວເທີດລາວຟັງ ແມ່ນ ແລ້ວລາວກໍ ລາວວ່າແບບນີ້ກໍໄຄຢູ່ ລາວເວົ້າແນວນີ້ໄດ໋ພີ່ນ້ອງເອີຍ ເພາະວ່າທຳອິດລາວກໍຢ້ານຫັ້ນແຫຼະ ລາວຢ້ານໄດ໋ ແມ່ນ ພີ່ນ້ອງເອີຍ ແມ່ນ ໄປ ເພາະວ່າມີຄົນເວົ້າສູ່ລາວຟັງວ່າໄປແລ້ວເປັນບ້າ ເປັນອັນນັ້ນອັນນີ້ ລາວກໍແມ່ນ ລາວກໍບໍ່ເຄີຍໄປ ລາວກໍຢ້ານ ລາວກໍ ມີຄວາມຢ້ານຫັ້ນນະ ຄືເຮົານະກໍຢ້ານຄືກັນແຫຼະພີ່ນ້ອງເອີຍ ແບບວ່າ ແມ່ນ ຢ້ານແຫຼະ ໝູ່ສີດຢາໃຫ້ມາເພິ່ນຕາຍນະ ບ່າວນ້ອຍກໍບໍ່ໄປຄືກັນເດ້ ບ່າວນ້ອຍກໍຢ້ານຄືກັນ ຄວາມຈິງແລ້ວບໍ່ແມ່ນແບບນັ້ນນະ ເພິ່ນເວົ້າຫາ ເພາະວ່າບໍ່ໄດ້ເປັນຄຸກເດ້ພີ່ນ້ອງ ເປັນສູນປິ່ນປົວ ແມ່ນ ສູນບຳບັດ ຫຼັງຈາກອັນ ເຂົ້າໄປທິດໜຶ່ງເພິ່ນວ່າເນາະ ແລ້ວກໍຊິອອກມາ ສົມມຸດບ່າວເທີດນັ້ນສະຕິສະຕັງລາວດີນະ ເພິ່ນອະທິບາຍພີ່ນ້ອງ ແລ້ວກໍອອກມາເຮັດວຽກເຮັດງານທາງນອກ ໂຕນີ້ຫາ ໂຕນີ້ບ່າວເທີດກໍຟັງນຳບ່າວນ້ອຍ ລາວກໍຍັງແບບວ່າ ອັນຂໍນອນຄິດເບິ່ງອີກກ່ອນແບບນີ້ ຫັ້ນນະ ແມ່ນ ຂໍນອນຄິດອີກ ແຕ່ວ່າໃນລະຫວ່າງສອງສາມມື້ທີ່ລາວມາຢູ່ເຮືອນສາວແຫຼນະ ລາວແບບວ່າເນາະ ລາວກໍຄືບໍ່ໄດ້ງອກໆແງກໆຂະໜາດ ແມ່ນ ແລ້ວລາວຄືບໍ່ໄດ້ເສບເນາະ ຄືຊິບໍ່ໄດ້ເສບ ຈັກແລະ ເຮົາກໍບໍ່ໄດ້ນຳກົ້ນລາວຕະຫຼອດ ແຕ່ວ່າລາວບໍ່ໄດ້ແບບວ່າເຮັດງອກໆແງກໆຫັ້ນນະ ແບບກິນເຂົ້າກິນນ້ຳຫັ້ນນະ ແບບສາວແຫຼກໍຢາກໃຫ້ລາວກິນ ແບບໄດ້ກິນອາຫານ ສາວແຫຼໄປຊື້ຊີ້ນມາ 2000 ບາດ ພີ່ນ້ອງເອີຍ ສາວແຫຼກໍພະຍາຍາມເຮັດໂຮງຢູ່ໂຮງກິນ ລາວຢາກບໍ່ໄດ້ຊອຍຈຸ ລາວຢາກລາບຢາກອີ່ຫຍັງແບບນີ້ຫັ້ນນະ ສາວແຫຼກໍເຮັດເອົາໃຫ້ລາວ ແບບວ່າເຮັດດ້ວຍຄວາມຮັກເລີຍພີ່ນ້ອງເອີຍ ຄັນ ຖ້າອັນເຕົາຫາລາວຫາກະຂຸດ ຍັງບໍ່ໄດ້ເອົາລອກເອົາລົງຊ້ຳພີ່ນ້ອງເອີຍ ເພາະວ່າສາວແຫຼອັນເວົ້າກັບລາວແຕ່ເຫິງແລ້ວວ່າຊິເອົາມາ ບໍ່ແມ່ນວ່າຮູ້ວ່າພໍ່ນ້ອງແພດວ່າຊິເອົາໄປບຳບັດແລ້ວເອົາມາ ບໍ່ ສາວແຫຼບໍ່ໄດ້ຮູ້ ສາວແຫຼໂທຫາບາດແລ້ວບັດພໍ່ນ້ອງແພດພັດຊ້ອນລາວມາຫັ້ນນະ ບໍ່ໄດ້ຮູ້ ບ່າວນ້ອຍໄປຖ່າຍກໍເລີຍແບບອັນເຂົ້າໃຈຜິດແຫຼະ ແມ່ນ ອັນພໍ່ນ້ອງແພດເຂົ້າໃຈຜິດບ່າວນ້ອຍຫັ້ນນະ ຕ່າງຄົນຕ່າງບໍ່ເຂົ້າໃຈກັນຊື່ໆ ພີ່ນ້ອງເອີຍ ມີແຕ່ເຮັດແນວໃດບ່າວເທີດຊິໄດ້ໄປແຫຼະ ບາດນີ້ບ່າວນ້ອຍກໍຂໍໂທດ FC ພໍ່ນ້ອງແພດຫຼາຍໆເດີ ທີ່ບ່າວນ້ອຍຕາມບ່າວເທີດໄປຫັ້ນນະ ໂດຍ ຂອບໃຈຫຼາຍໆ ອັນຄຳຂຽນອັນທີ່ແບບວ່າຕຳໜິແນວນັ້ນ ແມ່ນ ບ່າວນ້ອຍບໍ່ໄດ້ຮ້າຍ ຂຽນໂລດພີ່ນ້ອງເອີຍ ຂຽນໂລດ ເພາະວ່າມັນເປັນຄວາມ ມັນເປັນຄວາມເຕັມໃຈ ແລ້ວກໍຄວາມພໍໃຈຂອງອັນນ່າ FC ເພາະວ່າຫຼາຍຄົນມັນກໍຕ່າງຄວາມຄິດເນາະ ເຮົາບໍ່ສາມາດທີ່ຈະແບບແຍກໄດ້ ແບ່ງຄວາມຄິດຜູ້ນີ້ຜູ້ນັ້ນຫັ້ນນະ ເຮົາກໍເຮັດດີທີ່ສຸດແຫຼະພີ່ນ້ອງເອີຍ ໃຜຢາກເວົ້າວ່າບໍ່ດີບໍ່ນັ້ນກໍຢ່າແບບນີ້ຫັ້ນນະ ເພາະວ່າເຮົາກໍເຮັດດີທີ່ສຸດພີ່ນ້ອງເອີຍ ເຮັດນຳສະບາຍກັບບ່າວເທີດນະ ສ່ຳສາວແຫຼຫັ້ນແຫຼະພີ່ນ້ອງເອີຍ ເພາະວ່າສາວແຫຼກໍ ແມ່ນ ບໍ່ສາມາດຊິໄປເຮັດເຮືອນເຮັດຊານອັນນ່າໃຫ້ລາວໄດ້ ແຕ່ວ່າຊ່ອຍລາວແບບເລັກໆນ້ອຍໆ ສ່ຳສາວແຫຼມີຫັ້ນນະ ສ່ຳທີ່ເຮົາຊ່ອຍໄດ້ ແມ່ນ ຄືບ່າວນ້ອຍເຮັດງານມານີ້ກໍໄດ້ເງິນເລັກໆນ້ອຍໆ ບ່າວນ້ອຍກໍໄປຊ່ອຍເພິ່ນເປັນມົງໆມາໆຫັ້ນແຫຼະ ສ່ຳຊ່ອຍໄດ້ເຮົາກໍເນາະ ແບບຊ່ວຍເຫຼືອກັນ ແນວເຮົາຊ່ອຍໄດ້ນະພີ່ນ້ອງ ກໍຊ່ອຍເຫຼືອກັນເນາະ ແບບວ່າກັບສະບາຍມັນກໍແບບວ່າເກີດມີຄວາມຮັກແບບນີ້ຫັ້ນນະ ມັນກໍເລີຍແບບຢາກຊ່ອຍແບບນີ້ນະ ເກີດມີຄວາມຮັກຫັ້ນແຫຼະ ແຕ່ເຫັນບໍ່ລະມາອັນເຮັດເຕົານະ ເຫັນລາວເວົ້າບ່າວນ້ອຍກໍ ໂອ້ຍ ແມ່ນແຫຼະ ຄືອັນເພື່ອຊິເອົາລາວໄປບຳບັດໄດ້ຫັ້ນ ສາວແຫຼກໍຕ້ອງຫຼອກ ອ້ອຍໄດ໋ພີ່ນ້ອງເອີຍ ພາລາວໄປລ້ຽງເຂົ້າລ້ຽງນ້ຳໄດ໋ພີ່ນ້ອງ ລ້ຽງເຂົ້າລ້ຽງນ້ຳ ຄັນແມ່ນວ່າສາວແຫຼບໍ່ຮັກລາວ ສາວແຫຼບໍ່ເຕີມນ້ຳມັນພາລາວໄປ ບໍ່ລ້ຽງເຂົ້າລາວຊ້ຳ ພາລາວໄປເລີຍ ບໍ່ລ້ຽງເຂົ້າລາວຊ້ຳ ນີ້ສາວແຫຼຊື້ນ້ຳມັນໄປຮັບລາວ ພາລາວໄປສົ່ງ ລ້ຽງເຂົ້າລ້ຽງນ້ຳ ພີ່ນ້ອງເອີຍ ສາວແຫຼກໍຍັງຊື້ເຂົ້າກ່ອງໃຫ້ລາວເຂົ້າໄປອີກ ແມ່ນ ສາວແຫຼກໍຄືພີ່ນ້ອງຂຽນລາງເທື່ອກໍແມ່ນຢູ່ ແບບຂຽນແບບວ່າ ແບບແນວນັ້ນແນວນີ້ຫັ້ນນະ ປ້າ ສາວແຫຼວ່າທຸກສິ່ງທຸກຢ່າງຫັ້ນນະ ທີ່ສາວແຫຼແບບວ່າເຕັມໃຈຊ່ອຍສະບາຍບ່າວເທີດນະ ມັນລົບເບິດເນາະ ແມ່ນ ມັນລົບເບິດ ລົບເບິດໝ່ອງໃດ ໝ່ອງລົບເບິດໝ່ອງວ່າບ່າວນ້ອຍຕາມນ້ຳບ່າວເທີດມື້ວານນີ້ ພີ່ນ້ອງເອີຍ ສາວແຫຼກໍຮ້າຍ ຫັ້ນຮ້າຍບ່າວນ້ອຍໄດ້ ແບບ ວ່າ ໂຕນີ້ແຫຼະ ບ່າວນ້ອຍກໍຕ້ອງຕາມນ້ຳເພິ່ນກ່ອນໄດ໋ ພີ່ນ້ອງເອີຍ ເຮັດໃຫ້ FC ຜິດຫວັງ ແບບນີ້ນະພີ່ນ້ອງ ຄືຍົກຕົວຢ່າງວ່າ ເຮັດນານະພີ່ນ້ອງ ເດືອນ 9 ເດືອນ 10 ນີ້ຝົນຕົກແຮງຫັ້ນນະ ຄັນນາບ່າວນ້ອຍຂາດ ຍົກຕົວຢ່າງວ່າ ບ່າວນ້ອຍຊິເອົາດິນໄປໃສ່ນີ້ ບໍ່ສາມາດທີ່ຈະ ຕ້ານນ້ຳໄດ້. ແມ່ນ ລາວແຮງ ມື້ວານນີ້ຄືກັນ ບ່າວເທີດຈັບຈົກຈັບອັນນ່າ ຖ້າວ່າບໍ່ຕາມນ້ຳໄປແນ່ນອນ ບ່າວເທີດກໍຊິໂມໂຫຂຶ້ນຫັ້ນນະພີ່ນ້ອງ. ບ່າວນ້ອຍກໍຊິເວົ້າຫັ້ນແຫຼະ ຕ້ອງຕາມນ້ຳລາວໄປກ່ອນພີ່ນ້ອງເອີຍ. ນີ້ແຫຼະ ຄລິບນີ້ກໍຊິໄດ້ອອກມາເວົ້າສູ່ FC ຊິບໍ່ມີຫຍັງເດີພີ່ນ້ອງເດີ ຄລິບນີ້ກໍໄດ້. ບໍ່ມີແລ້ວ ແລ້ວກໍພີ່ນ້ອງກໍແບບມີຄົນມາເມັ້ນວ່າ ພວກຫາແຕ່ຍອດວິວຍອດໄລ້ນະ. ໂອ້ຍ ນ້ອງດຳນີ້ຢູ່ບ້ານໃກ້ໆ ສາວແຫຼ້ນີ້ ສາວແຫຼ້ຍັງບໍ່ໄປ ແຖມສາວແຫຼ້ກໍຮູ້ຈັກກັນ ນ້ອງດຳຫັ້ນເດ້ ທີ່ ກໍເປັນພີ່ນ້ອງກັນ ສາວແຫຼ້ຍັງບໍ່ໄປ ເປັນພີ່ນ້ອງ ມີກະເສາະກະແສກັບພີ່ນ້ອງ. ເປັນພີ່ນ້ອງສາວແຫຼ້ທາງແມ່ບໍ ນ້ອງດຳ? ແມ່ນ ພີ່ນ້ອງ ແບບວ່າພໍ່ຂອງລາວເປັນແບບວ່າ ໃກ້ໆກັບບ້ານບ່າວນ້ອຍເດ້ ນ້ອງດຳທີ່ເປັນກະແສດຽວນີ້. ນ້ອງດຳ ລາວເຮັດທານຫັ້ນນະ. ແມ່ນແຫຼະ ລາງຄົນກໍເມັ້ນແຮງ ແບບວ່າຫາຍອດວິວ. ສາວແຫຼ້ໄປເຮືອນສາວໃບ ສາວແຫຼ້ຍັງບໍ່ຖ່າຍປ້າວອນນະພີ່ນ້ອງ. ຄະແນນວ່າສາວແຫຼ້ນະ ສາວແຫຼ້ບໍ່ເຄີຍຊິແບບວ່າໄປອັນລ້ຳເສັ້ນ ບໍ່ ມັນບໍ່ແມ່ນນິໄສ. ບໍ່ໄປແລ້ວບັດນັ້ນເນາະ ເຮົາກໍຄືເປັນຂອງເຮົາແບບນີ້ແຫຼະ ຂະໜາດວ່າສາວແຫຼ້ຊິພາສາວໃບໄປຕະຫຼອດຕະຫຼາດນະ ສາວແຫຼ້ຍັງໂທຖາມຄຳບ່າວຄຳໄພ ໂທຖາມບ່າວໂອລິໄດ້. ແມ່ນ ຂໍອະນຸຍາດ ຂໍອະນຸຍາດເພິ່ນວ່າສາວໃບວ່າງບໍ່ແຕ່ລະເທື່ອນະພີ່ນ້ອງ. ແມ່ນ. ບາງທີນີ້ບ່າວນ້ອຍຊິເອົາລົດໄປຮັບປຶບ ສາວໃບນີ້ເພິ່ນກໍຊິເຂົ້າໃຈຜິດ. ສາວແຫຼ້ຕ້ອງຖາມ ແມ່ນ ຕ້ອງຖາມບ່າວບອດ ພໍ່ນ້ອງແພດ ເພິ່ນກໍວ່າ ໂອ້ຍ ໄດ້ອ້າຍ ເພິ່ນວ່າ ສຳລັບອ້າຍແລ້ວນີ້ບໍ່ມີບັນຫາ ບໍ່ຕ້ອງເກງໃຈນ້ອງ ແຕ່ວ່າເຮົາກໍເກງໃຈເພິ່ນຫັ້ນນະ ເພາະວ່າເຂດຂອງສາວໃບນີ້ຄືເຂດເພິ່ນຮັບຜິດຊອບໄດ໋. ແມ່ນ ຂອງພໍ່ນ້ອງ ຂອງພໍ່ນ້ອງແພດ ຂອງ ຄຳບ່າວຄຳໄພ ແມ່ນ ບ່າວນ້ອຍແຄ່ມີສ່ວນໄປຊື່ໆ ໜ້ອຍໆເນາະ. ແມ່ນ ຕອນທີ່ເພິ່ນມາຖ່າຍບ່າວເທີດຂອທານເດ້. ແມ່ນ. ອັນນັ້ນຊຸມເຮົາຍັງບໍ່ໄດ້ຫຼິ້ນຢູທູບ ຍັງບໍ່ຈັກຫຍັງດອກ. ບ່າວນ້ອຍຍັງຕິດຕາມພໍ່ນ້ອງແພດໄດ໋ ຕິດຕາມພໍ່ນ້ອງແພດ ບ່າວໂອລິ ຊິເຂົ້າໄປເມັ້ນໃນຢູທູບ ບ່າວນ້ອຍກໍບໍ່ກ້າເມັ້ນພີ່ນ້ອງເອີຍ ອາຍເພິ່ນ ເພາະວ່າເພິ່ນເປັນຄົນດັງ ບ່າວນ້ອຍເພິ່ນຊິເປັນໃຜຊິໄປກ້າເມັ້ນເນາະ. ຕອນນັ້ນຄະແນນນາງໃບມາ ແລ້ວກໍໂທບອກບ່າວບອດແລ້ວວ່າ ອັນ ພີ້ເດີນາງໃບ ຢູ່ພີ້ເດີ ໄປເດີ. ແມ່ນ ພີ່ນ້ອງເອີຍ. ຄລິບທີ່ອັນບ່າວບອດອັນເອົາອອກແລ້ວ ບ່າວນ້ອຍເບິ່ງ ບ່າວນ້ອຍຍັງອາຍເດ້ພີ່ນ້ອງເອີຍ ເພາະວ່າເວົ້ານຳຄົນດັງເນາະ ເຮົາເພິ່ນ ແມ່ນເລີຍ ບໍ່ຈັກເພິ່ນຫັ້ນນະ ບ່າວນ້ອຍກໍອາຍ. ນີ້ກໍມີ FC ຂຽນເຂົ້າມາວ່າ ຍ້ອນມັນເວົ້າແນວນີ້ແຫຼະ ອັນ ຄົນຈະບໍ່ຕິດຕາມມັນຫຼາຍ. ໂອ້ຍ ບໍ່ຕິດຕາມຫຼາຍກໍຢ່າ ພີ່ນ້ອງເອີຍ ສາວແຫຼ້ຖ່າຍໄປຊື່ໆ ໄດ້ກໍໄດ້ ບໍ່ໄດ້ກໍຢ່າ ເງິນກໍບໍ່ໄດ້ສໍ້ ເພາະວ່າສາວແຫຼ້ກໍມີງານເຮັດ ສາວແຫຼ້ອັນໃຫ້ນ້ອຍຖ່າຍ ເພາະວ່າລາວມັກ ລາວເຫັນອັນເຂົາບ່າວໂອລິເຂົານະມາຖ່າຍ ລາວມັກໄດ໋ພີ່ນ້ອງເອີຍ. ໃຈສົມມຸດວ່າໄດ້ເງິນນະ ບ່າວນ້ອຍກໍຊິເອົາເງິນໂຕນັ້ນຫັ້ນໄປຊ່ອຍເຫຼືອຄົນທຸກເລີຍ. ຄົນທີໜຶ່ງກໍຄືແບບວ່າ ແບບສາວໃບແບບນີ້ນະ ຕອນນັ້ນເພິ່ນຄິດນະ. ຄົນທີສອງກໍຄືບ່າວພູ ເພາະວ່າບ່າວພູກໍເປັນຄົນທີ່ໜ້າສົງສານ ແບບແຕ່ກີ້ລາວກິນກອຍຜົມລາວຫຼົ່ນໂປກຈົນເບິດເນາະ ແບບເປັນຕາອີ່ຕົນ. ມື້ນີ້ ໄປຖ່າຍມື້ນັ້ນ ໄປຖ່າຍມື້ນັ້ນລາວກິນນ້ຳປຸຍ. ມື້ນີ້ກໍຖ່າຍອັນຖາມບ່າວເທີດວ່າ ແບບວ່າອັນນັ້ນ ເອົາຄລິບບ່າວພູເອົາໃຫ້ລາວເບິ່ງ ບ່າວເທີດ ແບບລາວນະບໍ່ໄດ້ມີຜູ້ໃຫຍ່ເຂົ້າມາຊ່ອຍເຫຼືອໄດ໋ ແບບນີ້ຫັ້ນນະ ກິນມົດແດງແທນເຂົ້າ ກິນໝາກກະບົກແທນເຂົ້າ ພີ່ນ້ອງເອີຍ. ແຕ່ວ່າບ່າວເທີດນີ້ປະເສີດສຸດໆເລີຍເນາະ ແມ່ນ ມີຜູ້ໃຫຍ່ຄອຍມືຄອຍນະ ທີ່ສົ່ງເສີມລາວ ບ່າວນ້ອຍກໍບອກລາວຢູ່ມື້ນີ້ຮະ. ມີຄອມເມັນວ່າ ອັນ ບ່າວນ້ອຍບໍ່ຢາກໃຫ້ບ່າວເທີດໄປ ປ້າ. ໂຕນີ້ເຮົາກໍຫ້າມຄວາມຄິດເຂົາບໍ່ໄດ້ດອກ ໂຕນີ້ກໍໄດ້ ຫ້າມບໍ່ໄດ້ເດ້ພີ່ນ້ອງເອີຍ ຄວາມຄິດຂອງເຂົາ. ໄປອ່ານຄອມເມັນແບບ ຄະແນນວ່າເຮົາບໍ່ອັນນັ້ນນະ ເປັນຕາຢາກບລັອກຖິ້ມເບິດເດ້ພີ່ນ້ອງເອີຍ ແບບມັນ ຖ້າວ່າໃຈບໍ່ອີ່ຫຼີອະລໍນີ້ຮ້າຍເນາະ ຜິດ ເສຍຄວາມຮູ້ສຶກໃນ ຮ້າຍພີ່ນ້ອງເອີຍ. ແບບວ່າແມ່ນ ແບບວ່າເພິ່ນກໍຊິເສຍຄວາມຮູ້ສຶກ ເພິ່ນຟັງແລ້ວເພິ່ນບໍ່ເຂົ້າໃຈນະ. ສາວແຫຼ້ໄປອ່ານເມັ້ນ ສາວແຫຼ້ກໍ ເອົາ ພີ່ນ້ອງເອີຍ ຄລິບນີ້ກໍເດິກແລ້ວພີ່ນ້ອງເອີຍ ສາວແຫຼ້ກໍຫໍ່ເຂົ້າຕົ້ມຫາກໍແລ້ວ ຫາກໍແລ້ວ ຕົ້ມເຂົ້າຕົ້ມພີ່ນ້ອງເອີຍ. ສາວແຫຼ້ກໍມື້ອື່ນນີ້ວ່າຊິເຮັດພັນເຂົ້າປຸ້ນເອົາໃຫ້ບ່າວເທີດກິນ ຖາມເທີດ ເຈົ້າຈະກິນຫຍັງມື້ອື່ນ ບັດນີ້ນະ ຊິເຮັດພັນເຂົ້າປອກເຂົ້າປຸ້ນເອົາໃຫ້ລາວກິນ ບັດນີ້ນະ ຢາກໃຫ້ລາວກິນແນວແຊບໆແຫຼະພີ່ນ້ອງເອີຍ. ສາວແຫຼ້ກໍຊິ ແບບວ່າທາງ FC ສາວແຫຼ້ຢູ່ບ້ານຕົ້ນເຜິ້ງ ກໍຕາຢາກຫົວເດ້ ອັນຢູ່ທາງບ້ານດົງ ອັນຕົ້ນເຜິ້ງ ເພິ່ນວ່າຈະໄປເດ້ສາວແຫຼ້ ເພິ່ນວ່ານີ້ແຫຼະ. ຕົ້ນເຜິ້ງຢູ່ໃສນະ? ເດ້ ຕົ້ນເຜິ້ງນັ້ນນະ ສາວແຫຼ້ວ່າມາໂລດເດີ ສາວແຫຼ້ຍິນດີຕ້ອນຮັບ ເພາະວ່າເອົາຊີ້ນກໍບັກຫຼາຍໆໜຶ່ງພີ່ນ້ອງເອີຍ ຫໍ່ເຂົ້າຕົ້ມກໍບັກຫຼາຍໆ ແບບວ່າພໍຊິຕຽມຮັບພີ່ນ້ອງຫັ້ນນະ ພີ່ນ້ອງທັງໃນຄວາມເຊື່ອ ແລ້ວກໍຕ່າງຄວາມເຊື່ອ ແບບນີ້ຫັ້ນນະ. ເຈົ້າຫໍ່ຜູ້ດຽວຈະບໍ່ເຂົ້າຕົ້ມ? ຫໍ່ຜູ້ດຽວແຫຼະ ຕະອຶຕະແອະ ວ່າສາວແຫຼ້ບໍ່ເຄີຍເຮັດແບບວ່າ ແບບໄສ້ມັນນະພີ່ນ້ອງ ໄສ້ຂະໜົມຫັ້ນນະ ປົກກະຕິກໍມີແຕ່ແມ່ສາວແຫຼ້ ອັນນີ້ສາວແຫຼ້ເຮັດເອງ. ໂອ້ຍ ຊິເປັນແນວໃດຫຍັງ ລໍລຸ້ນບັດສຸກ. ຄລິບນີ້ກໍຍາວແລ້ວພີ່ນ້ອງເອີຍ ຍາວແລ້ວພີ່ນ້ອງເອີຍ. ເອົ້າ ຂໍພະເຈົ້າອວຍພອນ ຂໍພະເຈົ້າອວຍພອນພີ່ນ້ອງເດີທຸກຄົນ ທີ່ເຂົ້າມາເບິ່ງຄລິບບ່າວນ້ອຍບ້ານນາ ຕິຊົມກໍໄດ້ພີ່ນ້ອງເອີຍ ແນວໃດມັນບໍ່ຄັກບໍ່ຫຍັງ ກໍຂອບຄຸນທຸກໆຄອມເມັນທີ່ເຂົ້າມາເມັ້ນ ບໍ່ວ່າຈະເປັນເມັ້ນດີຫຼືບໍ່ດີ ສະແຫຼະກໍອັນນ່າ ຂອບຄຸນຫຼາຍໆທີ່ເຂົ້າມາຄອມເມັນນະ ກໍຄົງຊິບອກແບບວ່າ ແລ້ວກໍແບບວ່າ ແບບມີຄວາມນ້ອຍໃຈລາງເທື່ອກໍຫັ້ນນະ ແຕ່ວ່າແບບກໍມີກຳລັງຂຶ້ນ ເພາະວ່າເຮົາເຮັດຄວາມດີ ອັນນ່າ ເຮົາບໍ່ໄດ້ຫວັງຜົນປະໂຫຍດຢູ່ແລ້ວຫັ້ນນະ ແບບພະເຈົ້າຮູ້ ພີ່ນ້ອງເອີຍ ພະເຈົ້າຮູ້ວ່າເຮົາຫັ້ນມີຄວາມຄິດແບບໃດຫັ້ນນະ ເພາະວ່າສະແຫຼະເປັນຄຣິສຕຽນ ວ່າເຮົາມີຄວາມຄິດ ພະເຈົ້າຮູ້ທຸກສິ່ງເນາະພີ່ນ້ອງ ພະເຈົ້າຮູ້ແມ້ແຕ່ຄວາມຄິດຂອງເຮົາ ເພາະວ່າສະແຫຼະກໍເຄັ່ງສາສະໜາ ສະແຫຼະບໍ່ອັນນັ້ນນະພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຈົບກັນເດີພີ່ນ້ອງເດີ ຂອບໃຈພີ່ນ້ອງຜູ້ທີ່ເຂົ້າມາຮັບຊົມ ກໍຂໍພະເຈົ້າອວຍພອນພີ່ນ້ອງໃຫ້ມີສຸຂະພາບແຂງແຮງປີໃໝ່ເດີພີ່ນ້ອງ ໃຫ້ລ່ຳລວຍລ່ຳລວຍເດີ ບໍ່ເຈັບ ສຸຂະພາບແຂງແຮງ ແມ່ນ ບໍ່ຈົນພີ່ນ້ອງເອີຍ ຂໍພະເຈົ້າອວຍພອນພີ່ນ້ອງທຸກຄົນ ພີ່ນ້ອງທຸກຄົນ ສະບາຍດີ ສະບາຍດີ ສະບາຍດີ.